ອົາ ທຸກຄົນ ກະຊິມາບອກຂ່າວດີ ບໍ່ຮູ້ວ່າເພິ່ນຮູ້ຫຼືຍັງເນາະ. ເອົ້າ ສະບາຍດີເວີຍ. ເປັນໃດ ດີໃຈບໍ່ມື້ນີ້? ໂດຍ. ເປັນມື້ອັນເລີກງາມຍາມດີໄດ໋ເນາະ. ໂດຍ. ແຕ່ວ່າຊິໄດ້ຂຶ້ນເຮືອນໃໝ່ ແຮ່ງດີໃຈແມ່ນບໍ່? ໂດຍ. ຕອບໃໝ່ພີ່ນ້ອງເອີຍ ແບບວ່າ ຖາມຄວາມຮູ້ສຶກແດ່ ແບບວ່າເຄີຍມີເຮືອນແບບຄ່ອນຂ້າງຈະດີແດ່ໜ້ອຍໜຶ່ງນີ້ ເຄີຍໄດ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ອັນເລ່ລ່ອນອອກໄປຕັ້ງແຕ່ອາຍຸ 11 ປີແມ່ນບໍ່? ໂດຍ. ແມ່ນບໍ່? ຈັ່ງຊິໄດ້ມາເຮັດກະຕ໊ອບໃໝ່ເນາະ. ຕອນນີ້ກະໄດ້ດິນໄດ້ຫຍັງ ໄດ້ກະຕ໊ອບແລ້ວ ດີໃຈຂຶ້ນຫຼາຍບໍ່? ໂດຍ. ໂດຍ ເອົ້າ ແນມເບິ່ງກ້ອງເນາະ. ເອົ້າ ພີ່ນ້ອງ ມື້ນີ້ກະ ອັນ ບ່າວຫຼ້າຈະມາບອກຂ່າວດີເດີ ບອກຂ່າວດີເຈົ້າ. ຮູ້ບໍ່ຂ່າວດີຫຍັງ? ບໍ່ຮູ້. ໂດຍ. ຖ້າຮູ້ຊິດີໃຈຢູ່ບໍ່? ດີໃຈ. ດີໃຈພີ່ນ້ອງເອີຍ. ເອົ້າ ຄັກເນາະ. ລະວັງອັນນັ້ນເດີ ຊ່າງເດີ. ຊ່າງເຮັດດີໆເດີ ລະວັງສຽນຕຳໄດ໋. 5 ປີ. 5 ປີເນາະ. 5 ປີ ຮັບປະກັນ. ຮັບປະກັນເລີຍ. ກໍບໍ່ຮອດ 5 ປີ ຄັນມັນແທ້ ສ້າງແຜ່ນໃໝ່ອີກ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງ. ເອົ້າ ສະບາຍດີພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ເປັນຈັ່ງໃດ ຢູ່ດີມີແຮງກັນຢູ່ບໍ່ເນາະ? ເອົ້າ ມື້ນີ້ກະມາອັບເດດພີ່ນ້ອງເອີຍ ໃນເຮືອນໃນຊານຂອງນ້ອງເບີຍຄືເກົ່າເນາະ. ມື້ນີ້ກະເປັນມື້ອອກໃໝ່ 3 ຄ່ຳພີ່ນ້ອງເອີຍ ມື້ເລີກງາມຍາມດີພີ່ນ້ອງເອີຍ. ບ່າວຫຼ້າກະໄດ້ມາເບິ່ງທາງຊ່າງເພິ່ນເຮັດຕໍ່ອີກໜ້ອຍໜຶ່ງພີ່ນ້ອງເອີຍ. ໃກ້ຊິແລ້ວແລ້ວ ເພິ່ນຊິແອ້ມຝາແຖບແລ້ວເນາະ. ດ້ານຫຼັງເພິ່ນກຳລັງຕຽມແອ້ມຝາແຖບ ແອ້ມຝາແຖບແລ້ວກະເບິ່ງຫຼັງຄາເພິ່ນກະມຸງເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ເອົາເນາະທຸກຄົນເນາະ ກະເປັນຂ່າວດີຂອງອັນທາງນ້ອງອາເບີຍພີ່ນ້ອງເອີຍ. ມື້ນີ້ກະອີກຂ່າວໜຶ່ງພີ່ນ້ອງເອີຍ ຈະໄດ້ມາແຈ້ງໃຫ້ທາງອາເບີຍຮູ້ ເພາະວ່າເພິ່ນບໍ່ທັນໄດ້ຮູ້ຢູ່ເນາະພີ່ນ້ອງເນາະ. ແລ້ວເຮົາກະຊິໄປສອບຖາມອາເບີຍວ່າເພິ່ນຊິດີໃຈບໍ່ພີ່ນ້ອງເອີຍ. ກະເປັນຂ່າວດີສຳລັບບ່າວຫຼ້ານຳແດ່ ແລ້ວກະທຸກໆຄົນເນາະ ກະຖືວ່າຍິນດີນຳເພິ່ນເນາະ. ກະມີແມ່ເນາະ ຈາກ USA ພີ່ນ້ອງເອີຍ ກະໄດ້ບອກບ່າວຫຼ້າມາວ່າຊິເຈາະນ້ຳບາດານໃຫ້ເນາະພີ່ນ້ອງເອີຍ ແລ້ວກະເຮັດທັງໂຄງຫຼັງຄາໃຫ້ພ້ອມເນາະ. ກະດີໃຈເນາະ ບ່າວຫຼ້າກະດີໃຈເນາະ. ບ່າວຫຼ້າກໍຂອບບຸນຂອບຄຸນເພິ່ນເນາະ ທັງບ່າວຫຼ້າ ແລະກະນ້ອງເບີຍເນາະ. ບໍ່ມີຫຍັງຊິຕອບແທນບຸນ ແຕ່ຕອບແທນຄຸນເພິ່ນພີ່ນ້ອງເອີຍ. ກະມີແຕ່ຄຳອວຍໄຊໃຫ້ພອນເດີ ຂໍໃຫ້ແມ່ຈົ່ງສຸຂະພາບແຂງແຮງເນາະພີ່ນ້ອງເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເອົາ ບຸນຄ້ຳນຳສູ່ເຈົ້າແມ່ເອີຍ ຂໍໃຫ້ເທວະບຸດເທວະດາປົກປັກຮັກສາຄຸ້ມຄອງເຈົ້າເດີ ໃຫ້ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ອາຍຸໝັ້ນຂວັນຍືນ ສາທຸບຸນຄຸນນຳ. ເອົ້າ ມື້ນີ້ກະເຮົາກະຊິໄດ້ໄປສອບຖາມທາງນ້ອງເບີຍເພິ່ນ ແລະກະໄປເບິ່ງກະຕ໊ອບເພິ່ນພີ່ນ້ອງເອີຍ. ໃກ້ຊິສຳເລັດແລ້ວແຫຼະເນາະ ກະເປັນຂ່າວດີ ເປັນເລື່ອງດີໆ ມື້ນີ້ອອກໃໝ່ 3 ຄ່ຳພີ່ນ້ອງເອີຍ ເປັນມື້ເລີກງາມຍາມດີພີ່ນ້ອງເອີຍ. ເອົາ ຈັ່ງໃດກະໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ເອົາ ໂອເຄເນາະ ໄປເບິ່ງຄວາມຮູ້ສຶກຂອງນ້ອງເບີຍເລີຍ. ໂອເຄ ເອົາ ໂອເຄເນາະພີ່ນ້ອງເອີຍ ກະພໍດີໜ້າຈະເສັດມື້ນີ້ແຫຼະເນາະ. ເພິ່ນກະຂຶ້ນໂຄງຂຶ້ນໄວ້ຫຍັງຫຼາຍຢ່າງ. ໂອ້ ສະບາຍດີເດີບ່າວພອນເນາະ ສະບາຍດີບ່າວພອນສະຕູດິໂອ ກໍມາຕິດຕາມສະຖານະການໄປເລື້ອຍໆ. ເປັນແນວໃດ ອັນທາງຜູ້ໃຫຍ່ເພິ່ນໃຫ້ແນະນຳມາໃຫ້ເຮັດແບບນີ້ເນາະ. ແມ່ນ ຈະໄວກວ່າ ໄວກວ່າ. ຖ້າແມ່ນໄປລໍຜ່ານ ມື້ນີ້ຢ້ານບໍ່ແລ້ວ ຢ້ານ ໂອ້ ຕ້ອງຊັບເດ້. ໂດຍ ກໍເລີຍວ່າ ແລກໆວ່າລາວວ່າຊິເອົາຜ່ານະ ຄົງວ່າອັນໃນ ອັນນ່າ ສັ່ງເພິ່ນມາເບິດທີດຽວນະ. ໂອ້ ກໍຄືລວມໃນລາຄານັ້ນ. ໃນລາຄານັ້ນແຫຼະ ແຕ່ກະຢ່າແຫຼະ ຖ້າວ່າໃນເມື່ອເຮົາໃສ່ຕົວນີ້ມັນກະແຂງແຮງດີ ຖ້າເຮົາເອົາສາດ ແມ່ນໆ ເອົາຫຍັງ ເອົາເສື່ອມາປູກໍໂອເຄເນາະ. ມັນກໍຈະລົງໄປໄດ້. ໃກ້ຊິແລ້ວເນາະ ບ່າວພອນເນາະ. ມື້ນີ້ໄດ້ຂຶ້ນແນ່ນອນເນາະ. ໄດ້ຂຶ້ນຫັ້ນ ຊ່ວງບ່າຍໆພຸ້ນລະຄິດວ່າ. ແມ່ນ ເພາະວ່າອັນທີ່ຜ່ານມາກໍຊ່າງກໍຍອມຮັບວ່າຊຸມເພິ່ນກໍເຮັດເຕັມທີ່ເນາະ. ເຕັມທີ່ ແມ່ນ ເຕັມທີ່. ເພິ່ນກໍບໍ່ແມ່ນຊ່າງ 100% ເນາະ. ແມ່ນ. ເພິ່ນກໍພໍເຮັດໄດ້ນະ. ເອີ ແມ່ນ ພໍເຮັດໄດ້ ເພິ່ນກໍເຄີຍເຮັດຖຽງໄຮ່ຖຽງນາ ເຮືອນນັ້ນນະ. ປະມານນັ້ນ ປະມານນັ້ນ. ແຕ່ວ່າມັນກໍບໍ່ແມ່ນມືອາຊີບທີ່ວ່າເຮັດເຮືອນໂດຍຕົງ. ແມ່ນເນາະ. ຖ້າວ່າຊິໃຊ້ໄມ້ເສັ້ນໄມ້ຫຍັງກະ ມັນກໍຊິບານປາຍອີກ. ເອີ ແມ່ນ ມັນຊິໄວຂຶ້ນເດ້ຕົວນັ້ນ ແລະເພິ່ນລະຊິປັບໄມ້ເນາະ. ເຮັດຕາມອັນນີ້ນີ້ ສະພາບໄມ້ແບບຊີ້ ເພິ່ນວ່າຊິໃຊ້ໄມ້ເສັ້ນນີ້ ງົບນີ້ລະດັບເກືອບ ອັນນະ ເຮືອນຫຼັງນັ້ນນະ ອັນນີ້ກະທ່ອມຫຼັງນັ້ນ ລະດັບ 4-5 ລ້ານ. 10 ກວ່າລ້ານ. 10 ກວ່າລ້ານເລີຍບໍ່? ງົບກໍຕ້ອງມັນສ່ຳກັນກັບເຮືອນຫຼັງນັ້ນເນາະ ພີ່ນ້ອງເອີຍ. ແມ່ນ ສູງໄປເບິ່ງ. ບາງຄົນກໍວ່ານ້ອຍ ອັນນີ້ມັນ ເຮົາວ່າໃຫຍ່ເດ້ 3 ແມັດຄູນ 2 ແມັດ 70. 2 ແມັດ 70 ຫຼັງໃຫຍ່ພໍສົມຄວນເດ້ເນາະ. ບາງຄົນກໍວ່ານ້ອຍ ຊ່ຳນີ້ບໍ່ນ້ອຍແຫຼະ ຖ້າເຮັດໃຫຍ່ ໃຫຍ່ກວ່ານີ້ມັນກໍເປັນເຮືອນເລີຍແຫຼະເນາະ ວ່າບໍ່ແຫຼະ. ແມ່ນ ເປັນເຮືອນເລີຍ. ອັນນີ້ເຮົາເຮັດຊົ່ວຄາວຊື່ເນາະ ກໍຖືວ່າ ຢູ່ໄດ້ເປັນ 2-3 ປີກໍຖືວ່າ ບໍ່ໄດ້ວ່າ 2-3 ປີໄດ້ ຊ່າງເພິ່ນກາຣັນຕີວ່າ 5 ປີ 6 ປີເລີຍພຸ້ນ ເຫັນບໍ່? ຊ່າງສອງຄົນນີ້ກາຣັນຕີເລີຍ 5 ປີເພິ່ນວ່າ ແມ່ນອີ່ຫຼີບໍ່? ແມ່ນຕົວະບໍ່ຈັກ. ເອົາ ສະບາຍດີຊ່າງ. ສະບາຍດີ ສະບາຍດີ. ຊ່າງຮູບຫຼໍ່ສອງຄົນ ພີ່ນ້ອງເອີຍ. ໄດ້ປະມານ 5 ປີ. ຕ້ອງຍ້ອງເອົາຊ່າງນີ້ຈັ່ງເຮັດນະ ຮູບຫຼໍ່. ບໍ່ໄດ້ຍ້ອງ ກໍສ່ຳນັ້ນແຫຼະ ປະເມີນນະ. ເອີ ປະມານກະທ່ອມ ຄັນວ່າອັນນັ້ນກໍ ຄັນຢາກໄດ້ອັນນັ້ນກໍເອົາມາອີກ. ເອົາເງິນມາອີກ. ເອີ ປັດເສົາຄັກໆ ເຮັດຄັກໆອີກ. ອໍ ອັນເຮັດ ອັນທີ່ວ່າມຸງຍາກນີ້ ອະທິບາຍດູ ມັນເປັນໄມ້ ມັນບໍ່ອັນນັ້ນກັນບໍ່? ເອົາໄມ້ມັນບໍ່ໄດ້ສົດ. ເອີ ມັນບໍ່ ໄມ້ນີ້ໄມ້ຕັດເອົາຊື່ໆ ໄປເຮັດອັນນັ້ນເຮືອນອັນນີ້ ມັນບໍ່ຖືກ ມັນຊິເຄີຍ ໃຜຊິເຄີຍເຮັດ. ໂດຍ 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 ບາງຄົນເຂົາກໍເມັ້ນເຂົ້າມາວ່າ ປ້າ ຊ່າງເຮັດບໍ່ເປັນ ເຂົາວ່າ. ຮະ? ໃຜເວົ້າອະ? ເອົ້າ ທ່ານຜູ້ຊົມພຸ້ນແຫຼະເນາະ. ເອີ ໂອ້ຍ ເຂົາບໍ່ເຄີຍ ເຂົາບໍ່ເຄີຍ ເຂົາເວົ້າຊື່ໆ ຄັນເຂົາໄປເຮັດກໍບໍ່ເປັນຄືກັນດອກ ເຂົາເວົ້າຊື່ໆ. ມັນເປັນໄມ້ບໍ່ງາມເນາະ. ແມ່ນແຫຼະ. ເອີ ຊັ້ນແຫຼະ ໄມ້ມັນຄົດ ກໍບອກວ່າເລືອກເອົາມາງາມໆເດີ. ຄືນັ້ນໄມ້ເຮົາປາດເດ້ ມັນປາດນີ້ ໂອ້ຍ ຮຽບຮ້ອຍ. ເອີ ໄວກໍໄວຕົວນັ້ນເນາະ. ເອີ ອັນນີ້ມັນຊ້ານຳໄມ້ເນາະ. ເອີ ຍາກບໍ່? ໂອ້ ຍອມຮັບວ່າຍາກເນາະ. ເອົ້າ ພີ່ນ້ອງ ເຈົ້າບໍ່ຈັກ ຊ່າງກໍຊິປົບແລ້ວ ເຮັດທຳໄມອັນນີ້ ຊ່າງກໍຊິປົບເລີຍຕິໄມ້ນີ້. ໂອ້ຍ ໂອ້ຍ ພີ່ນ້ອງ ທຳມະດາບໍ່ ເນາະ. ເອົາ ບໍ່ຕິຊ່າງເດີພີ່ນ້ອງເດີ ເພາະວ່າເຮົາກໍເບິ່ງແລ້ວມັນຍາກອີ່ຫຼີເນາະ ບ່າວພອນເນາະ. ເອີ ໄມ້ມັນກົງມັນເກັ່ງເນາະ. ເອີ ສາລະພັດເລີຍ ເບິ່ງແລ້ວພີ່ນ້ອງເອີຍ ປັບໃສ່ຂະໜາດນີ້ກໍໄດ້. ອັນນີ້ ໂອ້ ໂອ້ ໄດ້ສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍເນາະ. ເອີ ເດ້ ເພິ່ນກໍຊິປຸກໃຫ້ອີກ ພໍດີເປັນອັນເກາະເກີຍໄປຫັ້ນເນາະ. ແມ່ນ. ອັນນີ້ ບ່າວແອນເພິ່ນມີງົບເຂົ້າມາ ຊິເກາະເກີຍອອກ. ເອີ ເທົ່າໃດເພິ່ນຊິມາສົມທົບນຳ? ປະມານລ້ານໜ້ອຍ ໆ. ໂອ້ ດີເລີຍ ດີເລີຍພີ່ນ້ອງເອີຍ. ຮະ ອັນກະຕ໊ອບນ້ອຍໆນີ້ ເຮົາວ່າຕີໄປ 3-4 ລ້ານແຫຼະເນາະ. ກໍລອງເບິ່ງ. ເອີ ຄ່າມືປະເທດປັດຈຸບັນນີ້ກໍ 2 ລ້ານແຫຼະ. ຄ່າອຸປະກອນອີກເນາະ. ຄ່າອຸປະກອນຂອງເພິ່ນເບິດແຫຼະ ມີແຕ່ເຮົາຊື້ສັງກະສີກັບຜ້າແຖບຊື່ໆ ຕະປອກຕະປູເຮົາ. ແມ່ນ. ເອົາ ກະມື້ນີ້ກະມາແຈ້ງຂ່າວດີໃຫ້ທາງອາເບີຍນຳແດ່. ຮູ້ວ່າຂ່າວດີຫຍັງ? ເຈາະນ້ຳບາດານເນາະ. ເອີ ໂດຍ ໂດຍ ໂດຍ. ເພິ່ນຍັງບໍ່ຮູ້ນະ ຫາຊິໄປບອກເພິ່ນ ພີ່ນ້ອງເອີຍເນາະ. ກະມາເບິ່ງກ່ອນພີ່ນ້ອງເອີຍ ມື້ນີ້ກະຄືວ່າແລ້ວແນ່ນອນເນາະ. ແລ້ວ ແລ້ວ. ເອົ້າ ເຮົາບໍ່ໃຫ້ວິດມື້ນີ້ໄດ໋ ເພາະວ່າເຮົາຊິເລັ່ງທາງຊ່າງແດ່ ເພາະວ່າມື້ນີ້ມັນມື້ເລີກງາມຍາມດີ ແບບວ່າອັນອອກໃໝ່ ອັນ 3 ຄ່ຳ ເດືອນ 5 ເດືອນ 5 ໂອ້ຍ ປີ ພ.ສ. 2568. ໂດຍ ໂດຍ ແມ່ນ 152. ໂດຍ ກໍຖືວ່າຈັ່ງໃດກໍຢ່າພີ່ນ້ອງ ໃຫ້ຊ່າງເພິ່ນເຮັດເຕັມທີ່ມື້ນີ້ ເຕັມທີ່ເດີຊ່າງເດີ. ເອີ ໂດຍ ໂດຍ. ເອີ ຊ່າງນີ້ແບບ ມັນແບບຕະຫຼົກນະ ຊ່າງນີ້ກໍໄດ້. ບໍ່ໄດ້ຕະຫຼົກ ເວົ້າຄວາມຈິງ. ເອີ ຕະຫຼົກ ເວົ້າຄວາມຈິງ ເຮັດຍາກອີ່ຫຼີຕິເພິ່ນວ່າ ຍາກກໍຄືຍາກເນາະ. ເອີ ວ່າຕະຫຼົກອີກ. ເອີ ວ່າຕະຫຼົກ ໃຜຊິເຄີຍຕະຫຼົກ ແນວເຮັດບໍ່ ເວົ້າຄວາມຈິງແຫຼະ. ເວົ້າຄວາມຈິງ ໄມ້ກົດເນາະ ໄມ້ກົດເນາະ. ເອີ ເອີ ໂອ້ຍ ວ່າຕະຫຼົກ ເອີ ບໍ່ໄດ້ຕະຫຼົກ ແນວມັນໄມ້ກົດ ເຮັດຕາມໄມ້ກົດນັ້ນແຫຼະ. ເອີ ເອົາ ພີ່ນ້ອງເພິ່ນກໍຕອບຄຳເຕັມທີ່ເນາະ ກໍບໍ່ຫຍອກບໍ່ຫົວຊ່າງເດີ ຢ່າຮ້າຍເດ້. ໂດຍ ໂດຍ. ໂອ້ຍ ເມືອເອົາພ້າໄລ່ຟັນກັນບໍ່ໄດ້ເດ້. ຕອນນີ້ກຳລັງສັບຜ້າ ນີ້ເນາະພີ່ນ້ອງເອີຍ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ທາງຊ່າງເພິ່ນພີ່ນ້ອງເອີຍ ເພິ່ນກໍເຮັດເຕັມທີ່ເນາະ. ເອົາ ເພາະວ່າມື້ນີ້ທັນແນ່ນອນພີ່ນ້ອງເອີຍເນາະ. ດຽວເຮົາກໍຈະໄປບອກຂ່າວດີທາງອັນອາເວີຍກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ນີ້ເນາະ ນ້ອງເບີຍກໍມາຢູ່ໃນນີ້ເນາະພີ່ນ້ອງເນາະ. ເອົາ ສະບາຍດີເບີຍ. ສະບາຍດີ. ສະບາຍດີເນາະ. ເປັນຫຍັງຄືມານັ່ງເບິ່ງເຂົາຄັກແທ້? ຢາກຂຶ້ນເຮືອນໃໝ່ແລ້ວບໍ່? ໃຈຈົດໃຈຈ່ໍແລ້ວບໍ່? ຮະ ມື້ນີ້ເປັນມື້ສັນວັນດີໄດ໋ ມື້ນີ້ໄດ໋. ເພິ່ນອຸກໃຈ ເພິ່ນວ່າ ອຸກໃຈແນວໃດ? ຢ້ານບໍ່ແລ້ວ ຢ້ານບໍ່ແລ້ວ ຢ້ານບໍ່ໄດ້ຂຶ້ນເຮືອນໃໝ່ ເພິ່ນວ່າ ຊ່າງວ່າ ຊ່າງຈັກເຮັດແນວໃດ ອຸກໃຈ. ໃກ້ຊິນອນແລ້ວ ໃກ້ຊິໄດ້ນອນແລ້ວເນາະ. ເພິ່ນອຸກໃຈ ເພິ່ນວ່າ ເລື່ອງເອີຍ ໂອ້ຍ ບໍ່ເຖິງ ບໍ່ເຖິງ. ເອົາ ໃສ່ແຜ່ນດຽວກໍໄດ້ ແຕ່ວ່າ ໄດ້ແຜ່ນດຽວກໍໄດ້. ຕະລັບເຄິ່ງໜຶ່ງ. ເອົາໃສ່ລົງລອງເບິ່ງ. ເອົາ ທຸກຄົນ ກະຊິມາບອກຂ່າວດີ ບໍ່ຮູ້ວ່າເພິ່ນຮູ້ຫຼືຍັງເນາະ. ເອົ້າ ສະບາຍດີເວີຍ. ເປັນໃດ ດີໃຈບໍ່ມື້ນີ້? ໂດຍ. ເປັນມື້ອັນເລີກງາມຍາມດີໄດ໋ເນາະ. ໂດຍ. ແຕ່ວ່າຊິໄດ້ຂຶ້ນເຮືອນໃໝ່ ແຮງດີໃຈແມ່ນບໍ່? ໂດຍ. ກະຕ໊ອບໃໝ່ພີ່ນ້ອງເອີຍ. ແບບວ່າ ຖາມຄວາມຮູ້ສຶກແດ່ ແບບວ່າເຄີຍມີເຮືອນແບບຄ່ອນຂ້າງຈະດີແດ່ໜ້ອຍໜຶ່ງ ມີ ເຄີຍໄດ້ຢູ່ບໍ່? ບໍ່ເຄີຍ ບໍ່ເຄີຍເນາະ. ອັນເລ່ລ່ອນອອກໄປຕັ້ງແຕ່ອາຍຸ 14 ປີແມ່ນບໍ່? ເອີຍ 11 ປີແມ່ນບໍ່? ໂດຍ. ແມ່ນບໍ່? ຈັ່ງຊິໄດ້ມາເຮັດກະຕ໊ອບໃໝ່ເນາະ. ມີ ຕອນນີ້ກະໄດ້ດິນໄດ້ຫຍັງ ໄດ້ກະຕ໊ອບແລ້ວ ດີໃຈຂຶ້ນຫຼາຍບໍ່? ໂດຍ. ໂດຍ ເອົ້າ ແນມເບິ່ງກ້ອງເນາະ. ເອົ້າ ພີ່ນ້ອງ ມື້ນີ້ກະ ອັນ ບ່າວຫຼ້າຈະມາບອກຂ່າວດີເດີ ບອກຂ່າວດີເຈົ້າ. ຮູ້ບໍ່ຂ່າວດີຫຍັງ? ບໍ່ຮູ້. ໂດຍ. ຖ້າຮູ້ຊິດີໃຈຢູ່ບໍ່? ດີໃຈ. ດີໃຈພີ່ນ້ອງເອີຍ. ເອົ້າ ຍິ້ມແຍ້ມແຈ່ມໃສແມ ຖ້າດີໃຈ. ເອົ້າ ບໍ່ຕ້ອງອັນຄຽດເດີພີ່ນ້ອງເອີຍ. ເຮົາເວົ້າຫຍອກເວົ້າຫົວເພິ່ນນຳແດ່ພີ່ນ້ອງເອີຍ. ກໍມີແຕ່ວ່າໃຫ້ອາເບີຍເພິ່ນຍິ້ມແຍ້ມແຈ່ມໃສພີ່ນ້ອງເອີຍ ເພາະວ່າຄ່ອນຂ້າງຈະຊຶມເສົ້າພີ່ນ້ອງເອີຍ. ເປັນໃດ ເຮົາເປັນໂລກຊຶມເສົ້າບໍ່? ແມ່ນ. ຮະ? ແມ່ນເນາະ. ບໍ່ຄ່ອຍຢາກຍິ້ມ ບໍ່ຄ່ອຍໄດ້ຢາກຍິ້ມເນາະ. ເອົາ ຂໍໂທດຂໍອະໄພນຳພີ່ນ້ອງເອີຍ FC ທີ່ໄດ້ເບິ່ງກໍໄດ້. ນ້ອງເພິ່ນກະຄ່ອນຂ້າງຈະຄຽດແດ່ບາງຫຼາຍເລື່ອງຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າໂຕຄົນດຽວບໍ່ຮູ້ຊິເຮັດຈັ່ງໃດເນາະ ແມ່ນບໍ່ພີ່ນ້ອງເອີຍ? ຄືມື້ນີ້ຈະມາເວົ້າຂ່າວດີນີ້ກະຄື ອັນ ແມ່ຈາກ USA ເພິ່ນຊິເຈາະນ້ຳບາດານໃຫ້ເຈົ້າເດີ. ໂດຍ. ດີໃຈບໍ່? ດີໃຈ. ໄປເບິ່ງ ຖ້າຢາກໄດ້ນ້ຳບາດານຊິໃຫ້ເຈາະບ່ອນໃດ? ເຈາະເລີຍແຫຼະ ບ່ອນໃດກໍເຈາະໄດ້. ໄດ້ເບິດແມ່ນບໍ່? ແລ້ວກະເຮັດໂຄງຫຼັງຄາໃຫ້ພ້ອມອີກເນາະ ເຮັດແບບຕູ້ໂຈຍຫັ້ນເດ້. ມັກບໍ່? ມັກບໍ່ແບບຂອງຕູ້ໂຈຍ? ໂດຍ. ມັກພີ່ນ້ອງເອີຍ ມັກຢູ່ເພິ່ນວ່າ. ນີ້ເນາະ ມື້ແລງນີ້ຊິໄດ້ນອນອັນກະຕ໊ອບໃໝ່ແຫຼະເນາະ. ມື້ແລງຝັນເອົາເລກເດີ ບອກ FC ແດ່ວ່າຝັນຫຍັງມື້ແລງເດີ. ໂດຍ. ຖ້າໄດ້ຂຶ້ນກະຕ໊ອບໃໝ່ເນາະ ໃກ້ຊິແລ້ວແລ້ວລະພີ່ນ້ອງເອີຍ. ມື້ນີ້ກະພໍດີ ກະວ່າຕອນທ່ຽງເຮົາກະຊິຂັບລົດໄຖຄັນນີ້ແຫຼະ ເຂົ້າໄປເອົາອັນເສື້ອຜ້າ ຫຼືວ່າເຄື່ອງນຸ່ງ ຫຼືວ່າເຄື່ອງຂອງເດີ. ສ່ວນເຂົ້ານ້ຳນີ້ກະຊິໄດ້ໜຶ້ງກິນເອງເດ້ບາດນີ້ເນາະ. ໂດຍ. ໂອເຄ ເຮົາມີຄົບເບິດແລ້ວ ບໍ່ຢ້ານດອກໂຕນັ້ນເນາະ. ໄປເບິ່ງບ່ອນທີ່ເຮົາຈະເຈາະນ້ຳໄປ ຢ້ານວ່າມັກບ່ອນນັ້ນບ່ອນນີ້ ບໍ່ໄດ້ສ້າງ ໂອ້ ໂທດ ສ້າງນ້ຳບາດານມາໄດ້ຈັກໜ່ອຍ. ນີ້ ເອົາບ່ອນໃກ້ໆນີ້ບໍ່ ເພື່ອຕົ້ນໄມ້ນີ້ກໍໄດ້. ໃສ ເອົ້າ ມັນດິນເຂົາໄດ້ ເຈາະບໍ່ໄດ້ໄດ໋ນະ. ນີ້ ເຈົ້າເຈາະເຂດດິນເຈົ້າຕິເລີຍ. ເຂດດິນເຮົາກໍພີ້. ພີ້ ນີ້ ອັນນີ້ພີ່ນ້ອງເອີຍ ນີ້ ເຈົ້າຕ້ອງເລືອກເອົາບ່ອນໃດບ່ອນໜຶ່ງ ເຂດດິນເຈົ້າຊິເຈາະໄປ ແລ້ວແຕ່ຊົນໃດກໍໄດ້ນີ້ ຊົນນັ້ນເນາະ. ເຈາະວ່າກາງວ່າແຫຼະ. ຮະ? ເອົາ ວ່າກາງເຈົ້າ ມັນບໍ່ໄດ້ ວ່າກາງມັນມີໂຄງການຊິເຮັດເຮືອນຕໍ່ໄປ ຖ້າເພິ່ນມີ. ໂອ້ ທາງພີ້ບໍ່? ເອົາຫວ່າງນີ້ກໍໄດ້ເນາະ. ຫວ່າງນີ້ເນາະ ດິນເຮົາເນາະ. ນີ້ພີ່ນ້ອງ ເຫັນດີນຳບໍ່ ໃຫ້ເຈາະຝັງນີ້ພີ່ນ້ອງເອີຍ. ນີ້ເນາະ ແມ່ນແຫຼະ ມາຈຸດນີ້ເນາະ. ນີ້ພີ່ນ້ອງເອີຍ ຈຸດຫົວໂພນທາງນີ້ ເຈາະນ້ຳບາດານ. ອັນນີ້ກໍເຮືອນເພິ່ນສູບນ້ຳ ເອົາເຂົ້າໄປໃສ່ເລີຍເນາະ. ເຮັດຄົວຢູ່ນີ້ໄດ໋ ເຮັດຄົວຢູ່ນີ້ໄດ໋ ໃຫ້ມັນເກາະໄມ້ສອງເສົານີ້ ເສົາເພິ່ນມາແລ້ວນີ້ ເຮັດຄົວບັງນີ້ເນາະ. ນີ້ ອັນນີ້ກໍເປັນເວລາ 8 ໂມງກວ່າໆ ພີ່ນ້ອງເອີຍ. ເຮືອນເພິ່ນກໍຊິແລ້ວປະມານ 10 ໂມງນີ້ແຫຼະພີ່ນ້ອງເອີຍ. ທາງຊ່າງເພິ່ນກໍເລັ່ງຢູ່ ເລັ່ງມືຢູ່ ນີ້ ເລັ່ງມືຊິເຮັດໄປເລື້ອຍໆຢູ່ພີ່ນ້ອງເອີຍ ນີ້ ນີ້ ອໍ ຊິໄດ້ຢູ່ແລ້ວບາດນີ້ ນີ້ພີ່ນ້ອງເອີຍ ນີ້ ຊ່າງເພິ່ນເຮັດ ຄັກເນາະ. ລະວັງອັນນັ້ນເດີ ຊ່າງເດີ ເນາະ ຊ່າງເຮັດດີໆເດີ ລະວັງສຽນຕຳໄດ໋. 5 ປີ 5 ປີເນາະ 5 ປີຮັບປະກັນ ຮັບປະກັນເລີຍ. ກໍບໍ່ຮອດ 5 ປີກັນ ມັນແທ້ ສ້າງເຮັດໃໝ່ອີກ ສ້າງເຮັດໃໝ່ອີກ ຈ້າງເງິນໃໝ່ອີກບໍ່ ຫຼືແນວໃດ? ຈ້າງແລ້ວ. ວ້າຍ ຄືວ່າຮັບປະກັນແຫຼະ ຮັບປະກັນນີ້ເຂົາບໍ່ໄດ້ໃຫ້ຈ້າງໃດ໋. ຮັບປະກັນ 5 ປີ. ຄ່າກິນຄ່າຢູ່ຕ້ອງໃຊ້ຈ່າຍອີກ. ໂອ້ ເອົາ ຕ້ອງຕະປູເສີມໃຫ້ມັນແໜ້ນໆເດ້ບາດນີ້. ເອົາ ພີ່ນ້ອງເອີຍ ຊ່າງວ່າຮັບປະກັນ ບໍ່ໄດ້ກິນຄືເກົ່າແລ້ວ. ສົ່ງເວລາໄທ ເອົາ ພີ່ນ້ອງເອີຍ ເຫັນມື້ນີ້ກະຍິ້ມແຍ້ມແດ່ ອາເບີຍກະ ພີ່ນ້ອງເອີຍ ຍິ້ມແຍ້ມແຈ່ມໃສ. ໂອ້ ດີໃຈຫຼາຍຢ່າງ ສະແດງຄວາມດີໃຈນຳເພິ່ນ ພີ່ນ້ອງເອີຍ ຊິໄດ້ນ້ຳບາດານແລ້ວ ມີກະຕ໊ອບຄູ່ກັນກັບນ້ຳບາດານໃນວັນນີ້ກະ ຢູ່ໄດ້ແລ້ວ ພີ່ນ້ອງເອີຍ. ຄົນເຮົາມັນຕ້ອງມີນ້ຳເຖິງຈະຢູ່ໄດ້. ໄຟໂຊລາເຊວກະ ໝໍພອນກະຊື້ມາໃຫ້ແລ້ວ ພີ່ນ້ອງເອີຍ ຕາກແດດຢູ່ພຸ້ນ ພຸ້ນນະ. ຖືວ່າມື້ນີ້ກະມີແຕ່ ບໍ່ໄດ້ ຊື້ໃໝ່ ຂາຍ ຖ້າມີທຶນຫຼາຍປານນັ້ນ ໂອ້ ອ້າງນະ ຊື້ໃໝ່. ນີ້ ເພີ່ມຢູ່ດອກໄຟໂຊລາເຊວ ເພາະວ່າຂັ້ນຕ່ຳຕ້ອງສອງດອກຂຶ້ນໄປ. ໂອ້ ໂດຍ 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 ໂດຍ. ຢ້ານຜີຫຼອກອີກຈັກໜ້ອຍ. ຢ້ານບໍ່ນ້ອງເບີຍຜີ? ຜີບໍ່ໄດ້ມາເປັນໂຕ ຊິໄປຢ້ານ. ເຄີຍຢູ່ປ່າບໍ່ຢ້ານດອກເລື່ອງຜີ. ນີ້ພີ່ນ້ອງເອີຍ ບໍ່ຢ້ານຜີ. ເຮົາກໍຢ້ານຜີ. ຢ້ານແຕ່ຜີປີສາດ. ບໍ່ຢ້ານດອກ ຄັນໄດ້ເຮືອນຈັ່ງນັ້ນມັນເອົາເມຍ. ເບິ່ງທາງຊ່າງເພິ່ນກ່ອນພີ່ນ້ອງເອີຍ. ມາໃນເຮືອນເຈົ້າມາຊື້ໂຮງສີ ມາສີເຂົ້າ ສີເຂົ້າອີກ. ເພິ່ນວ່າເຖິງຊ້າແດ່ ແຕ່ວ່າໃຫ້ເຮັດໃຫ້ມັນໄດ້ມາດຕະຖານແດ່ ບ່າວພອນເພິ່ນວ່າ ເພາະວ່າຕະປູເພິ່ນກໍເສີມແດ່ ແບບວ່າເອົາແບບຊ້າແດ່ກໍບໍ່ເປັນຫຍັງເນາະ ແຕ່ວ່າເຮົາໄດ້ມາດຕະຖານມັນກໍໂອເຄໃດ໋ເນາະ ພີ່ນ້ອງເອີຍ. ຖ້າເລັວແຕ່ບໍ່ໄດ້ມາດຕະຖານມັນກໍບໍ່ຄັກຄືກັນໃດ໋. ແຕ່ເພິ່ນວ່າ ອັນພາຍຸນີ້ ພາຍຸນີ້ກັນໄດ້ແມ່ນບໍ່? ສັງກະສີບໍ່ເລິກເນາະ ຕອກຄັກຢູ່ບໍ່? ຄັກ ຄັກເນາະ. ຮັບປະກັນໄດ້ ເຂົາຮ້າຍມາຫຼາຍຢູ່ ຊ່າງຊ້າອີ່ຫຼີຫຼໍ ເຂົາວ່າ ຕາຍໄດ້ແບບນີ້ເນາະ. ຮັບປະກັນແລ້ວໂອເຄເດ້ ເຂົາແບບນີ້ເນາະ. 5 ປີຖືວ່າຄຸ້ມສຸດ. 3 ວັນ. ແຕ່ວ່າຕາມຄວາມຄິດຂອງເຮົາ 2 ປີກໍຄຸ້ມແລ້ວ. ບໍ່? ໂອ້ ໄມ້ພວກນີ້ເຂົາບໍ່ຖືກຝົນມັນກໍໄດ້ໄດ໋ 5 ປີ. ຢ້ານແຕ່ມອດຢ່າງດຽວ. ມອດອ່ອນໆ ມາເຈາະໄວ້. ເອົາ ພີ່ນ້ອງເອີຍ. ຖຽງນານ້ອຍ ເຂົ້າໂບລານເດ້ນີ້ ມັນກຸ້ມ ແຕ່ເຂົ້າບໍ່ຫານ ເຂົ້າໂບລານ. ຖຽງນານ້ອຍແຕ່ເຂົ້າບໍ່ຫານ. ເຂົ້າບໍ່? ເຂົ້າໃນ ກະສ່ຳນີ້ມັນກໍໂອເຄເດ້ ມັນສົມກັບງົບເນາະ ພໍ່ເນາະ ງົບເຮົາສ່ຳນີ້. ພີ່ນ້ອງເອີຍ ຢູ່ເບື້ອງນີ້. ໄດ້ຢູ່ແນ່ນອນ. ຍັງອີກອັນ ເອົາລົງ. ຈັດໄປ ຈັດໄປ. ໂອເຄເນາະ ແໜ້ນໜາຖາວອນ ພີ່ນ້ອງເອີຍ ບາດນີ້ໂຍກລົງໄປ. ທີ່ສຸດຂອງຊ່າງ ເຕັມທີ່. ແຖວນີ້ມີບໍ່ຂອງປາຍໄມ້ ໄມ້ຊິມາຕໍ່ ໄປເສັ້ນ ເສດໄມ້ກໍໄດ້ເນາະ. ເສດໄມ້ເສັ້ນໜຶ່ງ ປະມານຊ່ຳ 3 ນິ້ວ. ຊິໃສ່ໄມ້ບໍ່ພອນ? ບໍ່ ໃສ່ ຢາກໃຫ້ໃສ່ຂອບມັນນະ ເພື່ອວ່າມັນຢູ່ ໃສ່ແລ້ວຂອບມັນ. ເອີ ໄມ້ ໄມ້ໄຜ່ ເອົາໄປບ້ານກໍໄດ້. ເອີ ໄມ້ໄຜ່ບ້ານກີບໜຶ່ງກໍໄດ້ ວ່າຕີແປເນາະ. ເອີ ນັ້ນແຫຼະ ນີ້ຂອບມັນ. ເອີ ຄ້າຍໆ ເຂົາຫຼົບຫຼ່ຽມມັນນີ້ນະ. ເຂົາຈັ່ງໄດ້ນັ່ງໄດ້ສະບາຍ ນີ້ໆ ມາຫຼົບຫຼ່ຽມມັນນີ້ ມັນນີ້. ເອີ ເອົາ ກໍໄດ້. ບໍ່ມີບໍ່ ພວກຢູ່ແຖວ ຖະໜົນສາຍນີ້. ເອີ. ຈັງຫວະເດີ ໂຮງເລື່ອຍ ຈັງຫວະ. ອໍ ນີ້ໆ ໄປຂໍນຳເຂົານີ້ກໍໄດ້ ເສດໄມ້. ເອີ ຂໍຍຸງນີ້ເດ້. ບໍ່ແລ້ວ ໃຫ້ຊ່າງແລ້ວໄປຂໍ ເຮົາບໍ່ກ້າຂໍແລ້ວ ບໍ່ເຄີຍຮູ້ເຂົາ. ເອີ ເອີ ເຮົາບໍ່ໄດ້ຮູ້ເຂົາ ເຂົາຊິໃຫ້ບໍ່ເນາະ. ຂໍຊື້ແລ້ວ ຂໍຊື້. ເອີນະ ມັນບໍ່ຍາກນະ ເຈົ້າໄປຂໍນະ. ເອີ ຈັງຫວະເຮົາຊິໄປ. ເອີ ເອົາ ໂອເຄ ພີ່ນ້ອງເອີຍ ມື້ນີ້ກະມາອັບເດດຂ່າວດີ ພີ່ນ້ອງເອີຍ ທາງອາເບີຍ ຂ່າວດີຫຼາຍຢ່າງ. ອັນນີ້ກໍຊິແລ້ວແຫຼະ. ເປັນໃດ ນອນເຢັນຢູ່ບໍ່? ໂອ້ ຄັກໆໆໆ. ລົມມັນຜ່ານເນາະມື້ນີ້. ຊອບ ຊ່າງນີ້ ໂອ້ ເນາະ ເຢັນ ຊ່າງນີ້ ບໍ່ຮ້ອນ. ຊ່າງອັນແກ້ງນີ້ ມັນບໍ່ຄືຊ່າງອັນແກ້ງອື່ນໃດ໋. ຊ່າງແກ້ງນີ້ແບບຊິອອກແບບຕະຫຼົກແດ່ພີ່ນ້ອງ. ຊ້າແຕ່ວ່າໄດ້ມາດຕະຖານເພິ່ນວ່າ ເອົາຄວາມມາດຕະຖານໄວ້ກ່ອນ ເພິ່ນເວົ້ານະ. ແມ່ນບໍ່ຊ່າງ? ເອີ ເອົາຕັດໃສ່ອີກ. ເອີ ໂອ້ ພີ່ນ້ອງເອີຍ ປະມານປີກມັນນະ ຕັດນີ້ ຕັດນີ້. ນີ້ພີ່ນ້ອງເອີຍ ກໍຊິອອກປະມານນີ້ແຫຼະພີ່ນ້ອງ. ຖືວ່າໂອເຄ ຖາວອນດີພີ່ນ້ອງເອີຍ ແໜ້ນໜາຢູ່. ນີ້ເນາະ ເອີ ເພິ່ນກໍຊິວັດທາງ ມີກະລຳແມັດນີ້. ສຳເລັດ. ເອີ ເອີ ປະມານນັ້ນ ຮອດຈະເລີນ. ເອີ 60 ປາຍ. ເອີ ພໍລະ ຕັດໃສ່ໜ້ອຍໆເອົາເນາະ. ຕັດເລີຍ ໃຫ້ມັນຕັດກ່ອນ. ເອີ ຖ້າມັນແຜ່ນໜາຕົວໜ້ອຍໂດນ. ສູ້ໆ ຄຸຍກັນດີໆເດີຊ່າງເດີ ເພາະວ່າມັນຖືກກັນ ຢ່າທະເລາະກັນໄດ໋. ຈັກເວົ້າອີຫຍັງກັນພີ່ນ້ອງເອີຍ ລູໆເລໆ ໂອ້ຍ ຕາຍແລ້ວ. ຕັດຕົງນີ້. ໂອ້ ຕັດຕົງນີ້ບໍ່? ແປພັງເດ້ກໍໄດ້. ເອີ ລົງມາເລັ່ງຈັກແນວໃດ. ເຈົ້າໄວ້ຫຍັງ? ເອີ ເອີ ວ່ານັ້ນວ່າຖືກແລ້ວ ຄິດວ່າເວົ້າກັນບັກດັງ ຄິດວ່າຊິຕີກັນຊັ້ນດອກເນາະ. ບໍ່ປານນັ້ນດອກ ພາສາລາວເທິງຄືຊາວຫວຽດເດ້. ເອີ ເຈົ້າບໍ່ຈັກ. ເອີ ວ່າບໍ່ຜິດກັນແລ້ວ. ເອີ ຄືຜິດກັນນີ້ແໝ. ໃຜຜິດກັນ? ເອີ ວ່າຢູ່ໃສ? ເວລາເພິ່ນເວົ້າແລ້ວເພິ່ນສຽງດັງບໍ່? ເອີ ສຽງດັງບູລູເລກັນຢູ່. ໂອ້ຍ ບໍ່ລົງມາເລັ່ງຈັກອີຫຍັງພີ່ນ້ອງເອີຍ. ຫວຽດ. ເອີ ຄົນລາວເທິງນີ້ບໍ່ຈັກ ຫວຽດນີ້ຜິດກັນແລ້ວ. ເອີ ຫວຽດນີ້ເວົ້າດັງເນາະ. ຮູ້ພາສາ. ເອີ. ເປັນທຳນຽມປະເພນີຂອງເຂົາເຈົ້າ. ກັບໄປຕໍ່ບັດຝັ່ງໄທ ຖ້າໄປຫວຽດນາມປານນີ້ ຄົນໃນລົດກໍຈົນວ່ານັ້ນ. ເປັນໄດບໍ່ພອນ? ສະບາຍດີອີກຄັ້ງໜຶ່ງ. ສະບາຍດີ. ສະບາຍດີ. ຕິດຕາມເບິ່ງນຳກັນເລື້ອຍໆ. ສູ້ໄປເລື້ອຍໆ ເປັນກຳລັງໃຈໃຫ້ນ້ອງເພິ່ນ ພີ່ນ້ອງເອີຍ. ເຮົາຢູ່ຄຸກຄີກັບເພິ່ນ ພີ່ນ້ອງເອີຍ. ເອົ້າ ຄລິບນີ້ເນາະ ກະບໍ່ມີຫຼາຍ ພີ່ນ້ອງເອີຍ. ວ່າລະກະຈະໄດ້ຕິດຕາມຕໍ່ໄປ ພີ່ນ້ອງເອີຍ ຄລິບໜ້າເນາະ. ເພາະວ່າຄລິບນີ້ກະມາສະແດງຄວາມດີໃຈກັບອາເວີຍເພິ່ນເນາະ. ກະມື້ອື່ນ ຫຼືວ່າໜ້າຈະເປັນມື້ອື່ນເນາະ ພີ່ນ້ອງ. ວ່າລະກະຈະໄດ້ໃຫ້ທາງລົດນ້ຳບາດານມາຖັງເລີຍ ພີ່ນ້ອງ ມາເຈາະນ້ຳບາດານເລີຍ ພີ່ນ້ອງເອີຍ. ເອົ້າ ໂອເຄ ຕິດຕາມຕອນຕໍ່ໄປເນາະ ວ່າຈະເປັນຈັ່ງໃດ ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.